ບາຍດີນັກຮຽນທຸກຄົນ, ມື້ນີ້ມາພົບກັບສາວຄູຈັນສະໝອນ. ມື້ນີ້ສາວຄູຈະພາພວກຫຼານມາຮຽນວິຊາວິທະຍາສາດ ແລະ ສິ່ງແວດລ້ອມ. ໃຫ້ພວກຫຼານເປີດປຶ້ມຂຶ້ນມາເບິ່ງໜ້າທີ 1 ບົດທີ 1 ສິ່ງແວດລ້ອມອ້ອມຕົວ. ເຮົາມາເຂົ້າຂໍ້ທີ 1 ນຳກັນ. ຂໍ້ທີ 1 ມາຊ່ວຍກັນສັງເກດສິ່ງອ້ອມຕົວນອກຫ້ອງຮຽນນຳກັນ. ໃຫ້ພວກຫຼານເບິ່ງຮູບພາບທີ່ຢູ່ໃນປຶ້ມແບບຮຽນເນາະ. ເບິ່ງຮູບພາບໃນນີ້ ແລະ ສັງເກດເບິ່ງວ່າເຂົາເຈົ້າເຮັດຫຍັງ ແລະ ມີຫຍັງແດ່ຢູ່ໃນຮູບພາບນີ້ເນາະ. ເຮົາມາສັງເກດເບິ່ງນຳກັນເລີຍ. ພວກຫຼານສັງເກດເຫັນຫຍັງແດ່ຢູ່ໃນນີ້? ຈາກການສັງເກດຈະເຫັນວ່າມີຫຼາຍໆຢ່າງເນາະ ທີ່ຢູ່ອ້ອມຕົວເຮົາ ເຊັ່ນ ຕົ້ນໄມ້, ນົກ, ດອກໄມ້, ຄົນ ແລະ ອື່ນໆ. ໃຫ້ພວກຫຼານຈົດຕົວນີ້ໃສ່ປຶ້ມຂຽນຂອງຕົວເອງເນາະ. ບາດນີ້ໃຫ້ພວກຫຼານເປີດປຶ້ມຂຶ້ນມາໜ້າທີ 2 ເບິ່ງຮູບພາບຢູ່ໜ້າທີ 2 ເນາະ. ເບິ່ງຮູບພາບໃນໜ້າທີ 2 ນີ້ ເຮົາມາສັງເກດເບິ່ງວ່າ ໂຕໃດແມ່ນເກີດຂຶ້ນຕາມທຳມະຊາດ ແລະ ໂຕໃດແມ່ນຄົນສ້າງຂຶ້ນ. ໂຕທີໜຶ່ງ ກົບ. ກົບນີ້ແມ່ນເກີດຂຶ້ນເອງຕາມທຳມະຊາດ ຫຼືວ່າຄົນສ້າງຂຶ້ນ? ກົບນີ້ແມ່ນເກີດຂຶ້ນຕາມທຳມະຊາດເນາະ. ນົກ. ນົກແມ່ນເກີດຂຶ້ນຕາມທຳມະຊາດ ຫຼືວ່າຄົນສ້າງຂຶ້ນ? ນົກນີ້ແມ່ນເກີດຂຶ້ນຕາມທຳມະຊາດເນາະ. ຕົ້ນໄມ້. ຕົ້ນໄມ້ແມ່ນເກີດຂຶ້ນຕາມທຳມະຊາດ ຫຼື ຄົນສ້າງຂຶ້ນ? ຕົ້ນໄມ້ແມ່ນເກີດຂຶ້ນຕາມທຳມະຊາດ. ສວນຜັກ. ສວນຜັກແມ່ນຄົນສ້າງຂຶ້ນ ຫຼື ເກີດຂຶ້ນຕາມທຳມະຊາດ? ສວນຜັກແມ່ນຄົນສ້າງຂຶ້ນເນາະ. ດອກໄມ້. ດອກໄມ້ແມ່ນຄົນສ້າງຂຶ້ນ ຫຼື ເກີດຂຶ້ນຕາມທຳມະຊາດ? ແມ່ນເກີດຂຶ້ນຕາມທຳມະຊາດເນາະ. ຕັກແຕນ. ຕັກແຕນແມ່ນຄົນສ້າງຂຶ້ນ ຫຼື ເກີດຂຶ້ນຕາມທຳມະຊາດ? ຕັກແຕນແມ່ນເກີດຂຶ້ນຕາມທຳມະຊາດເນາະ. ຢູ່ໃນຮູບພາບນີ້ສ່ວນຫຼາຍແມ່ນເກີດຂຶ້ນຕາມທຳມະຊາດເນາະ. ໃນນີ້ສາມາດຈັດເປັນສາມໝວດຄື ສາມາດຈັດເປັນສາມໝວດ ຄື ສັດ, ຈຸດ, ພືດ ແລະ ຄົນ. ໃຫ້ພວກນ້ອງຈົດຕົວນີ້ໃສ່ປຶ້ມຂຽນຂອງຕົນເອງເນາະ. ບາດນີ້ເຮົາມາເບິ່ງຢູ່ໃນຂໍ້ທີ 2 ຢູ່ໜ້າທີ 3 ເບິ່ງຮູບພາບຢູ່ໃນນີ້ເນາະ. ໃນຫົວຂໍ້ທີ 2 ຈົ່ງສັງເກດສິ່ງແວດລ້ອມໃນຫ້ອງຮຽນ. ຈົ່ງສັງເກດສິ່ງແວດລ້ອມໃນຫ້ອງຮຽນ. ຢູ່ໃນຫ້ອງຮຽນ, ສັງເກດສິ່ງແວດລ້ອມໃນຫ້ອງຮຽນ ມັນຈະມີຫຍັງແດ່? ເບິ່ງໃນຮູບພາບເນາະ ຫຼື ເບິ່ງໃນຮູບພາບນີ້ ມັນຈະມີໂຕະ, ຕັ່ງ, ຖົງ, ສໍດຳ, ປຶ້ມ, ກະດານ, ໝວກ, ຄັນຮົ່ມ, ຕຸກນ້ຳດື່ມ ແລ້ວກໍຍັງມີຫຼາຍໆຢ່າງອີກແມ່ນບໍ່? ມັນຈະມີໂຕະ, ຕັ່ງ, ຖົງ, ສໍດຳ, ປຶ້ມ, ບນ້ຳດື່ມ. ແລະອື່ນໆເນາະ. ແລະອື່ນໆຫຼາຍໆຢ່າງ. ໃຫ້ພວກນ້ອງຈົດໂຕນີ້ໃສ່ປຶ້ມຂຽນຂອງຕົວເອງເນາະ. ບັດນີ້ເຮົາມາເບິ່ງໜ້າທີ 4 ໃນຫົວຂໍ້ທີ 3. ສຳລັບໃນຫົວຂໍ້ນີ້ແມ່ນ ສາວຄູຈະຝາກໃຫ້ພວກຫຼານໄປເບິ່ງ ສັງເກດເບິ່ງຮູບພາບໂຕນີ້ເນາະ. ເບິ່ງຮູບພາບໂຕນີ້ແລ້ວມາຕອບຄຳຖາມໂຕນີ້. ໃນນີ້ຄຳຖາມຈະຖາມວ່າ ພວກເຮົາມາຊ່ວຍກັນຈັດກຸ່ມວັດຖຸ ຈະໄດ້ຈັກກຸ່ມເນາະ. ໃຫ້ພວກຫຼານມາສັງເກດເບິ່ງຮູບພາບຢູ່ໃນນີ້ເນາະ ຢູ່ໃນໜ້າທີ 4 ຂໍ້ທີ 3 ແລ້ວມາຈັດກຸ່ມວ່າມັນຈະໄດ້ຈັກກຸ່ມ ແລ້ວມື້ອື່ນ ແລ້ວເຮັດເປັນວຽກບ້ານ ມື້ອື່ນສົ່ງລົງກຸ່ມໃຫ້ສາວຄູເດີ ສາວຄູຈະກວດໃຫ້ຄະແນນ. ຄັນວ່າຜູ້ໃດຢາກໄດ້ຄະແນນໝາກ 10 ກໍຂຽນງາມໆ ແລ້ວກໍຕອບໃຫ້ມັນຖືກເນາະ. ສຳລັບຊົ່ວໂມງນີ້ແມ່ນເຮົາຈະຮຽນສ່ຳນີ້ກ່ອນ. ຂອບໃຈ.